ຊ່ວຍໂລກ, ຊ່ວຍຊາດ, ຊ່ວຍໃຊ້ໄຟຟ້າຢ່າງປະຢັດ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານເຂົ້າສູ່ລາຍການໄຟຟ້າລາວເພື່ອການພັດທະນາ. ຮັບໜ້າທີ່ດຳເນີນລາຍການໂດຍ ເຈນຈິລາ ທູນຊະນະ. ລາຍການໄຟຟ້າລາວເພື່ອການພັດທະນາ ແມ່ນລາຍການທີ່ຈະນຳສະເໜີຂໍ້ມູນຂ່າວສານ, ການເຄື່ອນໄຫວວຽກງານຕ່າງໆຂອງລັດວິສາຫະກິດໄຟຟ້າລາວ ແລະ ນອກຈາກນັ້ນຍັງມີສາລະດີໆກ່ຽວກັບການນຳໃຊ້ໄຟຟ້າມານຳສະເໜີແກ່ທ່ານຜູ້ຊົມ. ສຳລັບມື້ນີ້ພວກເຮົາຈະມີຂ່າວໃດມານຳສະເໜີແດ່ນັ້ນ, ພວກເຮົາໄປຕິດຕາມພ້ອມກັນ. ລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ເປີດກອງປະຊຸມທາງດ້ານເຕັກນິກ ແລະ ວິຊາການ ພາຍໃນສູນບໍລິການສີ່ຕົວເມືອງ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ລົງເຜີຍແຜ່ການນຳໃຊ້ໄຟຟ້າໃຫ້ຖືກວິທີ ແລະ ປອດໄພ. ລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ຈັດພິທີສົ່ງນັກສຶກສາທີ່ລົງຝຶກງານໃນສາຂາຂອງຕົນ. ລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ ຂະຫຍາຍຕາຂ່າຍ ແລະ ເອົາໄຟຟ້າເຂົ້າບ້ານປະຊາຊົນທີ່ຕັ້ງບ້ານໃໝ່. ເຮົາມາເລີ່ມກັນທີ່ຂ່າວທຳອິດ. ລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ເປີດກອງປະຊຸມທາງດ້ານເຕັກນິກ ແລະ ວິຊາການ ພາຍໃນສູນບໍລິການສີ່ຕົວເມືອງ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ຕອນເຊົ້າຂອງວັນທີ 16 ມິຖຸນາ 2017 ທີ່ຜ່ານມາ, ຢູ່ທີ່ລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ໄດ້ຈັດກອງປະຊຸມການຄົ້ນຄວ້າປຶກສາ ເພື່ອຖອດຖອນບົດຮຽນທາງດ້ານເຕັກນິກ ແລະ ວິຊາການພາຍໃນສູນບໍລິການສີ່ຕົວເມືອງຄື ເມືອງວຽງຄຳ ຮ່ວມກັບເມືອງແກ້ວອຸດົມ, ເມືອງໂພນໂຮງ, ເມືອງຫີນເຫີບ ແລະ ເມືອງທຸລະຄົມ, ໂດຍການເປັນປະທານຂອງທ່ານ ຈຳປາທອງ ວົງເດືອນ ຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງວຽງຈັນ ແລະ ທ່ານ ອຸໄດ ພົມມະຈັນ ຮອງຫົວໜ້າສາຂາແຂວງວຽງຈັນ ແລະ ມີພະນັກງານວິຊາການເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງກໍເພື່ອຄົ້ນຄວ້າປຶກສາຫາລື ລະບົບສາຍສົ່ງ 22 ກິໂລໂວນ, ໝໍ້ນັບໄຟຊາຍແດນ, ການສົ່ງໄຟແຕ່ລະຟີເດີ, ເຕັກນິກຄວາມປອດໄພ, ກວດກາໄຟຮົ່ວລົງດິນ, ການຈົດຕົວເລກໝໍ້ນັບໄຟ ແລະ ບໍລິການລູກຄ້າ ເພື່ອໃຫ້ເປັນເອກະພາບກັນພາຍໃນສີ່ສູນບໍລິການ ໃນການປະຕິບັດວຽກງານດັ່ງກ່າວ ໃຫ້ມີປະສິດທິພາບ, ຮັບປະກັນຄວາມປອດໄພ, ຮັບປະກັນໄຟຕົກໄຟມອດໃຫ້ໜ້ອຍທີ່ສຸດ ແລະ ການບໍລິການທີ່ໄດ້ມາດຕະຖານ ແລະ ໃຫ້ເກີດຜົນປະໂຫຍດສູງສຸດທັງສອງຝ່າຍ ກໍຄືບໍລິສັດ ແລະ ຜູ້ຊົມໃຊ້ໄຟຟ້າ. ສຳລັບກອງປະຊຸມດັ່ງກ່າວ ກໍເພື່ອເປັນການປຶກສາຫາລືກ່ຽວກັບການອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນ ໃນການຊົມໃຊ້ໄຟຟ້າໃຫ້ເກີດຜົນປະໂຫຍດສູງສຸດ. ແລະ ເຮົາມາຕໍ່ກັນທີ່ ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ລົງເຜີຍແຜ່ການນຳໃຊ້ໄຟຟ້າໃຫ້ຖືກວິທີ ແລະ ປອດໄພ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນຕິດຕາມຮັບຊົມ. ໃນວັນທີ 16 ມິຖຸນາ 2017 ທີ່ຜ່ານມາ, ພະແນກປະຊາສຳພັນ ແລະ ວຽກງານເຕັກນິກຄວາມປອດໄພ ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ໄດ້ລົງເຜີຍແຜ່ການນຳໃຊ້ໄຟຟ້າໃຫ້ຖືກຕ້ອງ ແລະ ປອດໄພ ໃຫ້ແກ່ພໍ່ແມ່ປະຊາຊົນຢູ່ທີ່ບ້ານພູລັນເໜືອ ເມືອງວຽງພູຄາ ແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ອຸ່ນໃຈ ໄຊຍະລັກ ຫົວໜ້າສູນບໍລິການໄຟຟ້າເມືອງວຽງພູຄາ, ທ່ານ ບຸນທຳ ບິ່ງບົວລະພັນ ຮອງຫົວໜ້າຫ້ອງການກະຊວງພະລັງງານ ແລະ ບໍ່ແຮ່ ເມືອງສິງ ພ້ອມດ້ວຍຄະນະຮັບຜິດຊອບປະຊາສຳພັນ ແລະ ວຽກງານເຕັກນິກຄວາມປອດໄພຂອງສາຂາແຂວງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ 93 ຄົນ. ຈຸດປະສົງກໍເພື່ອເປັນການສືບຕໍ່ລົງເຜີຍແຜ່ລະບຽບການ ແລະ ວິທີການຊົມໃຊ້ໄຟຟ້າທີ່ຖືກຕ້ອງປອດໄພ ໃຫ້ແກ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈແຈ້ງ ກ່ຽວກັບຂັ້ນຕອນ ແລະ ວິທີການໃຊ້ໄຟຟ້າໃຫ້ມີຄວາມຖືກຕ້ອງປອດໄພ ແລະ ນຳໃຊ້ໄຟຟ້າເຂົ້າໃນການດຳລົງຊີວິດປະຈຳວັນໃຫ້ເກີດຜົນປະໂຫຍດສູງສຸດ, ຊ່ວຍເສີມສ້າງໃນເສດຖະກິດຄອບຄົວໃຫ້ດີຂຶ້ນໄປເລື້ອຍໆ. ຄຽງຄູ່ກັບຈຸດດີ, ໄຟຟ້າຍັງມີອັນຕະລາຍ ຖ້າຫາກນຳໃຊ້ບໍ່ຖືກຕ້ອງ, ບໍ່ຖືກຫຼັກການ, ໂດຍສະເພາະປະຊາຊົນຜູ້ທີ່ບໍ່ຮູ້ເທົ່າເຖິງການ ກໍຈະເປັນອັນຕະລາຍແກ່ຊີວິດ ແລະ ຊັບສິນ. ຫຼັງຈາກນັ້ນ, ພະແນກປະຊາສຳພັນ ແລະ ວຽກງານເຕັກນິກຄວາມປອດໄພ ລັດວິສາຫະກິດໄຟຟ້າລາວ ສາຂາແຂວງຫຼວງນ້ຳທາ ກໍໄດ້ເປີດໂອກາດໃຫ້ພໍ່ແມ່ປະຊາຊົນໄດ້ຖາມຕອບຂໍ້ຂ້ອງໃຈກ່ຽວກັບການຊົມໃຊ້ໄຟຟ້າຢ່າງລະອຽດ, ເຊິ່ງບ້ານພູລັນເໜືອ ມີທັງໝົດ 76 ຄອບຄົວ, 71 ຫຼັງຄາເຮືອນ ແລະ ມີໄຟຟ້າຊົມໃຊ້ແລ້ວ 65 ຫຼັງຄາເຮືອນ. ສຳລັບການລົງເຜີຍແຜ່ການນຳໃຊ້ໄຟຟ້າໃນຄັ້ງນີ້ ກໍເພື່ອເຮັດໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈເຖິງການຊົມໃຊ້ໄຟຟ້າຫຼາຍຂຶ້ນ. ແລະ ເຮົາມາຕໍ່ກັນທີ່ ລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ຈັດພິທີສົ່ງນັກສຶກສາທີ່ລົງຝຶກງານໃນສາຂາຂອງຕົນ, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 16 ມິຖຸນາ 2017 ຢູ່ທີ່ຫ້ອງປະຊຸມໃຫຍ່ຊັ້ນ 2 ຂອງລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ ໄດ້ຈັດພິທີສົ່ງນັກສຶກສາລົງຝຶກງານຄືນໂຮງຮຽນ ໂດຍການເຂົ້າຮ່ວມຂອງອາຈານ ແສງຄົງ ພົມປັນຍາ ຫົວໜ້າພະແນກໄຟຟ້າໂຮງຮຽນເຕັກນິກວິຊາຊີບແຂວງບໍ່ແກ້ວ ແລະ ທ່ານ ສຸເວດ ຫຼວງໄຊທຳມະວົງສີ ຮອງຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງບໍ່ແກ້ວ, ມີທ່ານ ວຽງເພັດ ວັນນະສານ ຫົວໜ້າໜ່ວຍງານຜູ້ຮັບຜິດຊອບວຽກງານເຕັກນິກຄວາມປອດໄພ ແລະ ມີນັກສຶກສາເຂົ້າຮ່ວມທັງໝົດ 65 ສະຫາຍ. ໃນພິທີ, ທ່ານ ວຽງເພັດ ວັນນະສານ ຫົວໜ້າໜ່ວຍງານຜູ້ຮັບຜິດຊອບວຽກງານເຕັກນິກຄວາມປອດໄພ ເຊິ່ງເປັນຜູ້ຮັບຜິດຊອບນຳພານັກສຶກສາທີ່ລົງຝຶກງານ ໄດ້ຂຶ້ນກ່າວບົດສະຫຼຸບຕີລາຄາໃນການຕິດຕາມເຖິງຈຸດດີຈຸດອ່ອນທີ່ຖອດຖອນໄດ້ໃນໄລຍະຜ່ານມາ. ຫຼັງຈາກນັ້ນ, ທ່ານ ສຸເວດ ຫຼວງໄຊທຳມະວົງສີ ກໍໄດ້ມີຄຳເຫັນຕໍ່ຄູອາຈານ ແລະ ນັກສຶກສາທີ່ລົງມາຝຶກງານໃນຄັ້ງນີ້, ເຊິ່ງທ່ານກໍໄດ້ສະແດງຄວາມຊົມເຊີຍຕໍ່ກັບຄວາມຕັ້ງໃຈ ແລະ ຫ້າວຫັນຂອງນັກສຶກສາ ແລະ ຍັງໄດ້ເນັ້ນໃຫ້ນຳເອົາຄວາມຮູ້, ຄວາມສາມາດທີ່ຖອດຖອນໄດ້ ໄປນຳໃຊ້ເຂົ້າໃນວຽກງານ ໃນການຂຽນບົດຈົບສັ້ນຂອງບັນດານັກສຶກສາແຕ່ລະຄົນ ແລະ ເອົາໄປໝູນໃຊ້ເຂົ້າໃນວຽກງານຂອງຕົນໃນອະນາຄົດ. ສຳລັບການລົງຝຶກງານໃນຄັ້ງນີ້, ລັດວິສາຫະກິດໄຟຟ້າຂອງພວກເຮົາກໍໄດ້ເອົາໃຈໃສ່ຖອດຖອນບົດຮຽນ, ຄວາມຮູ້ຄວາມສາມາດໃຫ້ນ້ອງນັກຮຽນໃຫ້ໄດ້ຫຼາຍທີ່ສຸດ. ແລະ ເຮົາມາຕໍ່ກັນທີ່ ລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ ຂະຫຍາຍຕາຂ່າຍ ແລະ ເອົາໄຟຟ້າເຂົ້າບ້ານປະຊາຊົນທີ່ຕັ້ງບ້ານໃໝ່, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 16 ມິຖຸນາ 2017 ສູນບໍລິການໄຟຟ້າເມືອງຊຳເໜືອ ທີ່ຂຶ້ນກັບລັດວິສາຫະກິດໄຟຟ້າລາວ ສາຂາແຂວງຫົວພັນ ເຊິ່ງນຳໂດຍທ່ານ ສີວົງພັນ ໄມລະວົງ ຫົວໜ້າຈຸງານບໍລິການສູນ ໄດ້ນຳພາພະນັກງານວິຊາການ ອອກໄປຕິດຕັ້ງໄຟຟ້າເຂົ້າບ້ານສະແໜນ ເມືອງຊຳເໜືອ ແຂວງຫົວພັນ, ເຊິ່ງບ້ານດັ່ງກ່າວນີ້ເປັນບ້ານຈັດສັນໃໝ່ ແລະ ບໍ່ທັນມີໄຟຟ້າໃຊ້, ຕັ້ງຢູ່ຫ່າງຈາກເທດສະບານເມືອງຊຳເໜືອປະມານ 35 ກິໂລແມັດ, ມີຈຳນວນຄອບຄົວທັງໝົດ 74 ຄອບຄົວ, ເອົາໄຟເຂົ້າເຮືອນຕົວຈິງໃນຄັ້ງນີ້ 41 ຄອບຄົວ ແລະ ການປະຕິບັດງານໃນຄັ້ງນີ້ໃຊ້ເວລາ 2 ວັນຈຶ່ງສຳເລັດ. ເຊິ່ງການເອົາໄຟຟ້າເຂົ້າບ້ານດັ່ງກ່າວໃນຄັ້ງນີ້ ຈະເປັນການປະກອບສ່ວນທີ່ສຳຄັນໃນການດຳລົງຊີວິດ ແລະ ສ້າງເສດຖະກິດຄອບຄົວຂອງປະຊາຊົນບ້ານດັ່ງກ່າວໃຫ້ມີໃບໜ້າໃໝ່, ຍົກລະດັບຊີວິດການເປັນຢູ່ ແລະ ເພີ່ມຂີດຄວາມສາມາດໃນການດຳລົງຊີວິດໃຫ້ດີຂຶ້ນໄປເລື້ອຍໆ. ແລະ ທີ່ຜ່ານມານັ້ນກໍແມ່ນການອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນທີ່ຕັ້ງບ້ານໃໝ່ໃຫ້ມີໄຟຟ້າຊົມໃຊ້ ເພື່ອປະກອບສ່ວນເຂົ້າໃນການດຳລົງຊີວິດ. ເອົາເປັນວ່າຕອນນີ້ໃຫ້ທ່ານຜູ້ຊົມໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື Call Center ເບີ 1199 ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 Call Center. ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ສູນບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ? ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຂົາໃຊ້ຫຍັງເດວະ? ຄ່າໄຟຄືມາແພງແທ້? ແຕ່ງກິນ. ລູກຫຼານຫຼິ້ນເກມ, ຊັກເຄື່ອງ, ລີດເຄື່ອງ, ເບິ່ງໂທລະທັດ, ຕາກແອປະມານ 20 ອົງສາ. ຊິເອົາໜັງໄປໃສເອື້ອຍ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ກັບການນຳສະເໜີສະກຸບຂ່າວ, ເຊິ່ງສະກຸບຂ່າວໃນອາທິດນີ້ຂໍນຳສະເໜີ ກອງປະຊຸມເປີດບ້ານດຳເນີນຊີວິດການເມືອງທົ່ວພາກປີ 2017 ຂອງອົງຄະນະພັກກະຊວງພະລັງງານ ແລະ ບໍ່ແຮ່, ເຊິ່ງລາຍລະອຽດຈະເປັນແນວໃດນັ້ນ ເຊີນຕິດຕາມຮັບຊົມ. ໃນວັນທີ 15 ມິຖຸນາ 2017 ທີ່ຫ້ອງປະຊຸມໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ຈັດກອງປະຊຸມເປີດບ້ານດຳເນີນຊີວິດການເມືອງ ປັບປຸງປົວແປງພາຍໃນພັກ ປີ 2017 ຂອງອົງຄະນະພັກກະຊວງພະລັງງານ ແລະ ບໍ່ແຮ່ຂຶ້ນ ໂດຍການເປັນປະທານຂອງສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ສະຫາຍປະລິນຍາເອກ ຄຳມະນີ ອິນທິລາດ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ພ້ອມດ້ວຍຄະນະພັກ, ຄະນະນຳ, ສະມາຊິກພັກ, ພະນັກງານຫຼັກແຫຼ່ງອ້ອມຂ້າງຄະນະພັກກະຊວງພະລັງງານ ແລະ ບໍ່ແຮ່ ເຂົ້າຮ່ວມຈຳນວນ 741 ສະຫາຍ. ຂ້າພະເຈົ້າ ໃນນາມຮັບຜິດຊອບຄະນະຈັດຕັ້ງພິທີ ຂໍນຳບັນດາສະຫາຍເຂົ້າສູ່ພິທີກອງປະຊຸມວັນດຳເນີນຊີວິດການເມືອງ ປັບປຸງປົວແປງພາຍໃນພັກປີ 2017. ເພື່ອເຮັດໃຫ້ເນື້ອໃນຈິດໃຈຄຳສັ່ງເລກທີ 01/ກມສພ ວ່າດ້ວຍການດຳເນີນຊີວິດປັບປຸງປົວແປງທົ່ວພັກໃຫ້ເລິກເຊິ່ງ ແລະ ເຖິງທ່ອງ ຕາມຫ້າຫຼັກການ ແລະ ສາມທິດຊີ້ນຳທີ່ໄດ້ກຳນົດໄວ້ຢູ່ໃນກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 10. ປາກົດການເສື່ອມຄຸນວຽນທາດ ລັດທິເອກະຊົນ, ພະຍາດອາຍາສິດ, ການສໍ້ລາດບັງຫຼວງ, ການຝ່າຝືນ ແລະ ລະເມີດລະບຽບກົດໝາຍ ທີ່ປັດຈຸບັນພວມແຜ່ລາມຢູ່ພາຍໃນພັກ, ແນໃສ່ປັບປຸງ ແລະ ສ້າງໃຫ້ພັກເຮົາມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ກອງປະຊຸມດຳເນີນຊີວິດການເມືອງປົວແປງປັບປຸງພາຍໃນພັກເທື່ອນີ້. ໃນການຈັດຕັ້ງຄົ້ນຄວ້າເຊື່ອມຊຶມ ເຜີຍແຜ່ເອກະສານສຳຄັນຄື ເດັດດ່ຽວປັບປຸງປົວແປງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ຊຶ່ງເອກະສານດັ່ງກ່າວປະກອບມີສີ່ບັນຫາໃຫຍ່ຄື ໜຶ່ງ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ. ສອງ, ຕັ້ງໜ້າປັບປຸງແບບແຜນ, ວິທີນຳພາ ແລະ ວິທີເຮັດວຽກຂອງພັກໃຫ້ເຂັ້ມງວດ ແລະ ສັກສິດ. ສາມ, ແກ້ໄຂພະຍາດອາດຍາສິດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ສີ່, ມາດຕະການ ແລະ ວິທີການຈັດຕັ້ງປະຕິບັດ. ກອງປະຊຸມດຳເນີນຊີວິດການເມືອງ ປົວແປງປັບປຸງພາຍໃນພັກເທື່ອນີ້, ພວກເຮົາຈະໄດ້ພ້ອມກັນຄົ້ນຄວ້າ, ເຊື່ອມຊຶມເພື່ອກຳແໜ້ນ ແລະ ຈັດຕັ້ງປະຕິບັດບັນດາເນື້ອໃນ ແລະ ວຽກງານທີ່ສຳຄັນຈຳນວນໜຶ່ງຄື: ໜຶ່ງ, ພ້ອມກັນຄົ້ນຄວ້າເພື່ອເຊື່ອມຊຶມ, ກະແໜ້ນເນື້ອໃນຈິດໃຈຂອງເອກະສານ, ເດັດດ່ຽວປັບປຸງປົວແປງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ. ສອງ, ດຳເນີນການສະຫຼຸບຕີລາຄາຄວາມຮັບຜິດຊອບຂອງຄະນະພັກໃນການຊີ້ນຳນຳພາ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກະຊວງພະລັງງານ ແລະ ບໍ່ແຮ່. ສາມ, ຜ່ານບົດສະຫຼຸບບຸກຄົນພາຍໃນຄະນະພັກ ແລະ ສະມາຊິກພັກ ຕິດພັນກັບການຕິຊົມຕົນເອງ ແລະ ຕິຊົມກັນຢ່າງເລິກເຊິ່ງ, ໜັກແໜ້ນ ແລະ ເຂັ້ມງວດ. ວ່າມັນກະທົບເນື້ອທີ່ນາ ເນື້ອທີ່ປູກຝັງ ຕົ້ນໄມ້ຕົ້ນຕອກ ທີ່ຕ້ອງໄດ້ຈ່າຍຄ່າຊົດເຊີຍ 45 ຄອບຄົວເອົາແລ້ວ ຍັງແຕ່ສອງຄອບຄົວ ບໍ່ແມ່ນງ່າຍ ບໍ່ເອົາ ບໍ່ເອົາ. ປັບປຸງແບບແຜນນຳພາ ແລະ ວິທີເຮັດວຽກຂອງພັກໃຫ້ມີຄວາມເຂັ້ມງວດ ແລະ ສັກສິດ. ຜ່ານການວາງແນວທາງ, ແຜນນະໂຍບາຍ ແລະ ທັດສະນະຊີ້ນຳກ່ຽວກັບບັນຫາໃຫຍ່ໆທີ່ສຳຄັນຂອງປະເທດຊາດ. ວິທີປະຕິບັດຕາມຫຼັກການລວມສູນປະຊາທິປະໄຕ ແມ່ນຕ້ອງເຮັດແນວໃດຈຶ່ງຖືກຕ້ອງ, ໂດຍສະເພາະຂອດການແບ່ງງານ, ມອບຄວາມຮັບຜິດຊອບບາງວຽກ ບາງອັນບໍ່ລະອຽດ ບໍ່ແທດຕົວຈິງ, ການຕິດຕາມຊຸກຍູ້ກວດກາ, ການປະເມີນຜົນບໍ່ປົກກະຕິ ແລະ ກໍບໍ່ມີຄຸນນະພາບສູງ. ພ້ອມດຽວກັນນີ້ ກໍປຶກສາຫາລືວິທີການ, ມາດຕະການເພື່ອແກ້ໄຂ, ກຳຈັດຈຸດອ່ອນ ແລະ ຂໍ້ຂາດຕົກບົກຜ່ອງດ້ານຕ່າງໆ. ກອງປະຊຸມໃນຄັ້ງນີ້ຈະດຳເນີນໄປເປັນເວລາໄລຍະ 7 ວັນ, ນັບຕັ້ງແຕ່ວັນທີ 15 ຫາ 22 ມິຖຸນາ 2017 ຈຶ່ງໄດ້ປິດລົງ. ສຳລັບກອງປະຊຸມດັ່ງກ່າວກໍໄດ້ປຶກສາຫາລືໃນຫົວຂໍ້ ເດັດດ່ຽວປັບປຸງປົວແປງພັກໃຫ້ປອດໄພ, ເຂັ້ມແຂງ ແລະ ໜັກແໜ້ນ. ເອົາເປັນວ່າຕອນນີ້ທ່ານຜູ້ຊົມໄປຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື ຄອລເຊັນເຕີ ເບີ 1199. ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 ຄອລເຊັນເຕີ. ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ສົ່ງບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ? ລ້ານປາຍ? ມັນບໍ່ຖືກຕ້ອງຫວາເອື້ອຍ? ເຂົາໃຊ້ຫຍັງດຽວວະ? ຄ່າໄຟຄືມາແພງແທ້? ແຕ່ງກິນ. ລູກຫຼານຫຼິ້ນເກມ. ຊັກເຄື່ອງ. ລີດເຄື່ອງ. ເບິ່ງໂທລະທັດ. ຕາກແອປະມານ 20 ອົງສາ. ຊິເອົານາງໄປໃສເອື້ອຍ? ຮະ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ. ລ້ານ ຕາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ກັບເຂົ້າມາໄລຍະນີ້ກັບການນຳສະເໜີສາລະໜ້າຮູ້, ເຊິ່ງສາລະໜ້າຮູ້ໃນອາທິດນີ້ຈະມີຄືແນວໃດນັ້ນ, ພວກເຮົາໄປຕິດຕາມພ້ອມກັນ. ສາລະໜ້າຮູ້ຕອນ ການກວດສອບໄຟຟ້າຕ່າງໆ ພາຍໃນເຮືອນຕ້ອງເຮັດແນວໃດ? ແນ່ ຕິດລະ. ໂອ້ ອາກາດຮ້ອນ. ເປີດແອດູ. ໂອ້ ໄດ້. ນີ້ນະ ຄ່າໄຟມາແລ້ວ. ໂອ້ ຄ່າໄຟກໍມາແລ້ວເດ້. ນີ້ເດ້. ໂຍ ຫຶ ມັນຄືມາແພງແທ້? ແມ່ນບ້ານນ້ອງຮົ່ວໄຟລະ. ເອີຍ ເຮີ້ຍ ໄຟຮົ່ວໄຟ. ເອີຍ ໄຟຮົ່ວ. ເອີຍ ມັນຖືກແລ້ວ. ຫາກທ່ານຕ້ອງການກວດສອບໄຟຟ້າຮົ່ວ, ອັນດັບທຳອິດ ຄວນຈະມອດໄຟຟ້າ ແລະ ສັງເກດເບິ່ງກົງເຕີໄຟຟ້າວ່າຍັງໝູນຫຼືບໍ່. ຫາກຍັງໝູນກໍສະແດງວ່າໄຟຟ້າຮົ່ວຈຸດໃດຈຸດໜຶ່ງພາຍໃນເຮືອນ ແລະ ກໍຢ່າລືມສັງເກດເບິ່ງສາຍໄຟຟ້າ ແລະ ເຕົ້າຮັບ. ຫາກຊຳລຸດເສຍຫາຍ ຈະໄດ້ສ້ອມແປງໄດ້ທັນ ກ່ອນຈະເກີດອັນຕະລາຍ. ເຮົາກໍໄປເລາະມັນຈົນເບິດຈົນທົ່ວລະ ມັນກໍຍັງບໍ່ມີບ່ອນໃດຮົ່ວໄຟເລີຍ. ແລ້ວເປັນຫຍັງເຮົາຄືບໍ່ເອົາຊ່າງເພິ່ນມາກວດເລີຍຊັ້ນນະ? ເອີເນາະ ໂອ້ ໂຕກໍສະຫຼາດເດ້. ເອີ ເຮົາກໍສະຫຼາດກວ່າຄົນບາງຄົນຫັ້ນແຫຼະ. ລັດວິສາຫະກິດໄຟຟ້າລາວ ບໍລິການໂທສາຍດ່ວນ ຫຼື ຄໍເຊັນເຕີ ເບີ 1199. ທຸກບັນຫາກ່ຽວກັບໄຟຟ້າ ໂທສາຍດ່ວນ 1199 ຄໍເຊັນເຕີ. ໄຟຟ້າຂັດຂ້ອງ, ໄຟຟ້າບໍ່ພໍ, ໄຟຟ້າໄໝ້, ໄຟຟ້າມອດ, ພະນັກງານພຶດຕິກຳບໍ່ເໝາະສົມກ່ຽວກັບບິນຄ່າໄຟ, ພົບເຫັນການລັກໃຊ້ໄຟຟ້າ ແລະ ບັນຫາອື່ນໆກ່ຽວກັບໄຟຟ້າ. ສາຍດ່ວນສະເພາະນະຄອນຫຼວງວຽງຈັນຕະຫຼອດ 24 ຊົ່ວໂມງ. ໂທ 1199. ສົ່ງບິນໄຟຟ້າເດີ. ໄຟຟ້າຫວາ? ເຈົ້າ. ຮະ ລ້ານປາຍ. ມັນບໍ່ຖືກຕ້ອງຫວາເອື້ອຍ? ເຮົາໃຊ້ຫຍັງດຽວວະ? ຄ່າໄຟຄືມາແພງແທ້? ແຕ່ງກິນ. ລູກຫຼານຫຼິ້ນເກມ. ຊັກເຄື່ອງ. ລີດເຄື່ອງ. ເບິ່ງໂທລະທັດ. ຕາກແອປະມານ 20 ອົງສາ. ຊິເອົານາງໄປໃສເອື້ອຍ? ມັນເປືອງໄຟຫຼາຍຮູ້ບໍ່? ຮູ້ຕອນບິນໄຟມານີ້ແຫຼະ. ລ້ານປາຍ. ການນຳໃຊ້ໄຟຟ້າແບບສິ້ນເປືອງໂດຍບໍ່ມີປະໂຫຍດ ກໍ່ໃຫ້ໂທດແກ່ລາຍຮັບຂອງທ່ານ. ມາຮ່ວມກັນປະຢັດພະລັງງານໄຟຟ້າ ເລີ່ມຈາກຕົວເຮົາເອງ. ປິດ, ປິດ, ຖອດ, ມອດ ເມື່ອບໍ່ໃຊ້ງານ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄີງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ແລະນີ້ກໍແມ່ນຂໍ້ມູນຂ່າວສານທັງໝົດພ້ອມສາລະໜ້າຮູ້ ທີ່ທາງລາຍການຂອງພວກເຮົານຳມາສະເໜີແກ່ທ່ານຜູ້ຊົມໃນອາທິດນີ້. ທ່ານຜູ້ຊົມສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ www.edl.com.la. ມາຮອດນີ້ລາຍການຂອງພວກເຮົາກໍໃກ້ຈະໝົດເວລາລົງແລ້ວ. ທ່ານຜູ້ຊົມສາມາດຮັບຊົມລາຍການໄຟຟ້າລາວເພື່ອການພັດທະນາໄດ້ໃນທຸກໆວັນພຸດ ແລະ ວັນສຸກ ເວລາ 19 ໂມງ 50 ເຖິງ 20 ໂມງ 20 ທາງໂທລະພາບແຫ່ງຊາດລາວຊ່ອງ 3. ສຳລັບມື້ນີ້ ເຈນ ຈີລາທຸນສະນະ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້ ສະບາຍດີ.